ທ່ານຜູ້ຊົມເອີຍ ໄດ້ມາກວດກາເບິ່ງເນາະ ໄດ້ມາກວດກາເບິ່ງຫ້າງບັ້ງໄຟ ຫ້າງບັ້ງໄຟ. ອັນນີ້ລະກໍແຈ້ງໃຫ້ຮູ້ອີກບາດໜຶ່ງເດີ ພໍ່ບ້ານພາເລາະລະກະເວົ້າຕາມເພິ່ນເວົ້າເນາະ ວ່າຕະກີ້ວ່າວັນທີ 7 ທີ 8 ວັນທີ 7 ລະສີເຜິ້ງຈີທຽນ ວັນທີ 8 ລະເປັນມື້ຈູດ ມື້ໂຮມຫົວບ້ານຫົວເມືອງ. ມາມື້ນີ້ເພິ່ນປ່ຽນ ເພິ່ນຍ້າຍໄປເປັນວັນທີ 9 ມັນຕົງກັບມື້ວັນເສົາເນາະ ວັນເສົາກໍຖືວັນຢຸດສຸດສັບປະດາຫັ້ນລະ. ລະມາຫຼິ້ນມາທ່ຽວເດີທ່ານຜູ້ຊົມເດີ ຜູ້ໃດຢູ່ໃກ້ຢູ່ຄຽງບໍ່ທັນຮູ້ໄດ້ເຫັນເດີ ບັນດາມືໂຊເຟີ ຢາກມາຫຼິ້ນມາທ່ຽວມາຖ່າຍມາຊົມ ມາໄດ້ເດີ ມາສ່ຽງໂຊກສາຍຕາ ມາຈູດບັ້ງໄຟແຂ່ງກັນ ວາດສະໜາໃຜຊິດີເນາະ ລະຫວ່າງຜູ້ບ່າວຜູ້ສາວເນາະ ຫຼືວ່າລະຫວ່າງຜົວລະຫວ່າງເມຍເນາະ. ຈູດແລ້ວກໍອະທິຖານຂຶ້ນແລ້ວກໍຈູດ ໃຜຊິຂຶ້ນສູງກວ່າໃຜເນາະ. ອັນນີ້ຄວາມເຊື່ອຕາມປະເພນີເນາະ. ອັນນີ້ລະເດີ ນີ້ເດີ ຫ້າງບັ້ງໄຟເພິ່ນເດີ ເພິ່ນເຮັດຕິດກັບກົກໄມ້. ອັນນີ້ລະ ນີ້ລະ ຕິດກັບກົກໄມ້ ເພິ່ນເຮັດຢູ່ນີ້ທຸກໆປີເນາະ. ບໍ່ໃກ້ບໍ່ໄກເດີ ອອກຈາກເມືອງທ່າແຂກມາກະປະມານມົງ 6 ຫຼັກເນາະ 5-6 ຫຼັກນີ້ລະ. ມາໂລດ ມາໂລດ ມາໃກ້ຊິຮອດກໍຫຼຽວເຫັນດອກ ບໍ່ໄກດອກທ່ານຜູ້ຊົມເອີຍ. ຖ່າຍສະບາຍດີ ບັນຍາກາດຍາມແລງເນາະ ຍາມປະມານ 2 ໂມງ 2 ໂມງແລງ. ໂອ້ຍ ຮ້ອນທ່ານຜູ້ຊົມເອີຍ ຮ້ອນ ຝົນຊິຕົກບໍ່ຮູ້ຈັ່ງໃດເນາະ. ທາງພໍ່ບ້ານພາເລາະໄດ້ອອກຈາກເຮືອນມາເນາະ ວ່າຊິມາເກັບພາບບັນຍາກາດຢູ່ບ້ານທ່າແຄ ບ້ານທ່າແຄ ເມືອງທ່າແຂກ ແຂວງຄຳມ່ວນ. ໄດ້ຍິນເພິ່ນວ່າເພິ່ນຊິເຮັດບຸນເນາະ ບຸນບັ້ງໄຟ ວັນທີ 7 ແຕ່ວ່າມື້ທີ 7 ທີ 8 ຄືວ່ານັ້ນລະ ຈະວ່າຊິໄປເບິ່ງລະມັນ ສອງມື້ນັ້ນແມ່ນມື້ໃດແທ້? ມື້ນີ້ນະເປັນມື້ຫ້າງຫາກະກຽມບໍ່ ຫຼືວ່າສີເຜິ້ງສີທຽນບໍ່ເນາະ ຫຼືວ່າເຮັດມື້ນີ້ ຈັ່ງວ່າໄປບ່າຍໆນີ້ເນາະ. ຄັນໄປຄ່ຳລະຢ້ານເພິ່ນຈູດບັ້ງໄຟແລ້ວ ເພາະວ່າເພິ່ນວ່າທີ 7 ທີ 8 ຈະວັນໃດແທ້? ຮະ ຕາມພໍ່ບ້ານພາເລາະໄປເລີຍເນາະ ວ່າມັນຊິເປັນຈັ່ງໃດເນາະ. ອັນນີ້ລະມາຮອດບ້ານທ່າແຄແລ້ວເນາະ ຮອດບ້ານທ່າແຄ ບ້ານທ່າແຄ ກຳລັງຊິຂ້າມຂົວເນາະ ເດີ ຂົວຂ້າມນ້ຳໂດນ ບ້ານທ່າແຄ ຫົກຕົ້ນເນາະ ເພິ່ນໃຫ້ໄຕ່ເນາະ. ເໜືອຈາກຫັ້ນເພິ່ນກໍບໍ່ຮັບປະກັນເດີ ຂົວເພິ່ນນີ້ຫົກຕົ້ນ ຫົກຕົ້ນ. ໂອ້ ຢ້ານເພິ່ນສີເຜິ້ງສີທຽນຊື່ໆເດີ ມິດແຕ່ມ້ອຍຈ້ອຍຈັດຢູ່ມື້ນີ້ເດີ. ຢ້ານແມ່ນມື້ອື່ນພຸ້ນລະເນາະ ເປັນວັນທີ 8 ພຸ້ນລະເນາະ. ຮອດຂົວແລ້ວ ຂົວແລ້ວ. ເຂົ້າມາຮອດວັດແລ້ວເດີ ຮອດວັດບ້ານທ່າແຄແລ້ວ. ຄົນກໍບໍ່ທັນໄດ້ມີ ມີແຕ່ເລັກໆນ້ອຍໆເນາະ. ມື້ນີ້ເພິ່ນເປັນມື້ ຄືຊິແມ່ນມື້ຫ້າງຫາກະກຽມເນາະ. ຍັງບໍ່ມີຄົນ ເພິ່ນແຕ່ມີແຕ່ຄົນເຖົ້າຄົນແກ່ເພິ່ນເນາະ. ແຕ່ເກົ່າລະເພິ່ນຫຍິບຂັນໝາກເບັງ ບັດນີ້ລະເພິ່ນຫຍິບແລ້ວລະບໍ່ໄດ້ ຢ້ານເພິ່ນຫຍິບແຕ່ຕອນເຊົ້າພຸ້ນເນາະ. ພໍ່ບ້ານພາເລາະເພິ່ນມາຕອນແລງ ຮອດວັດຮອດວາເພິ່ນລະເດີ. ຍັງບໍ່ທັນມີຫຍັງ ບໍ່ທັນໄດ້ມີຫຍັງ. ແລະ ອັນນີ້ຄືມີແຕ່ພະພຸດທະເຈົ້າເນາະ. ອັນນີ້ລະມີຢູ່ສອງອົງ ເພິ່ນຍັງບໍ່ໄດ້ເປີດໃຫ້ຫົດໃຫ້ສົງເນາະ ໃຫ້ກາບໃຫ້ໄຫວ້ເນາະ. ນີ້ແຫຼະທ່ານຜູ້ຊົມເອີຍ ແມ່ຄ້າເພິ່ນນະ ແມ່ຄ້າແມ່ຂາຍເພິ່ນເລີຍ ເພິ່ນກະມາ. ອັນນີ້ລະມີການປ່ຽນແປງເດີ ແຈ້ງໃຫ້ FC ຊາບເດີ ເພາະວ່າວັນທີ 8 ເປັນມື້ຈູດ ບາດນີ້ເພິ່ນປ່ຽນເປັນວັນຢຸດ ເປັນວັນທີ 9 ແລ້ວມັນຖືກວັນເສົາເດີ. ມື້ອື່ນລະຢ່າຟ້າວມາ ຄັນຢາກມາເບິ່ງເຂົາຈູດບັ້ງເພາະບັ້ງໄຟລະ ບໍ່ມາກໍໄດ້ເດີ ມື້ອື່ນເດີ ວັນທີ 9 ຈັ່ງມາ. ປ່ຽນແປງແລ້ວ ປ່ຽນແປງແລ້ວ ແມ່ຄ້າເພິ່ນກໍມານັ່ງລໍຢູ່ນີ້. ໂຕນ້ອຍໆນີ້ 7000 ສາມບັ້ງ 20 ໂຕນີ້ 10 ໂຕກາງ 30 ໂຕໃຫຍ່ 50. ໂຕນ້ອຍເຮັດ 7000 ເນາະ. ມັນຫຼາຍຄູ່ປີ ເດ້ຫັ້ນເນາະ. ວ່າແຕ່ລະປີມັນຫຼາຍຄູ່ປີໄດ໋ ຄົນມາຫຼິ້ນອັນນີ້ ເພາະວ່າມັນໃກ້ຕົວເມືອງ ມັນເປັນຊານເມືອງຫັ້ນນະ. ຫາກຈັກລະປີນີ້ມັນທາງມາຍາກໆ ມີແຕ່ລົດຂີ້ຝຸ່ນ ມັນທາງຍັງບໍ່ແລ້ວ. ເປັນຄູ່ປີ ເພິ່ນມາຄູ່ປີ. ອາຊີບໃຜອາຊີບມັນເນາະ ຫາຢູ່ຫາກິນ ຄົນເຮົາ. ປ່ຽນແປງ. ແມ່ນໃຜມີຫົວຄິດປະດິດສ້າງ. ຖືກວ່າອັນທີ 9 ແລ້ວບຸນຫຼາຍບ້ານເນາະ. ອັນໃດ ບັ້ງ 10 ພັນ. ທີ່ໃດ? ແມ່ບັ້ງ 10 ພັນ. 10 ພັນຢູ່ພີ້ ນີ້ໃນຖົງ. ບໍ່ໄດ້ເງິນແລ້ວ ຈົກມາໄດ້ແລ້ວ. ເອົາຈັກບັ້ງ? ຊື້ອັນ ຊື້ ບໍ່ໄດ້ຂາຍຫຍັງ ເຮັດຫຍັງ. ປີກາຍນີ້ຄືວ່າຂາຍ. ບໍ່ ບໍ່ ບໍ່. ຊື້ແຮກໝານໄວ້ແລ້ວວະ ເຈົ້າກໍເດ້ຊື້ເອົາໄວ້. 10 ພັນ ເອົາໄໝ? ຊື້ໄວ້ຂາຍຕໍ່ແລ້ວ ຊື້ມື້ໃຫ້ລູກໃຫ້ຫຼານນັ້ນແຫຼະ. ເຮົາກໍຄັນແມ່ນຫຼານເຮົາມາມື້ນີ້ກໍຢ້ານເອົານີ້ ຫຼານເຮົາກໍໄດ້. ເພິ່ນຫຼານເພິ່ນຍັງບໍ່ພັກໂຮງຮຽນ. ເພິ່ນໄລຟ໌ສົດຈະບໍ່ອາຍພວກນີ້. ໄປເດີ ບັ້ງ 10 ພັນກີບເດີ. 5000 ເດີ 5000. ແຕ່ເຮົາລະວ່າຊິມາມື້ອື່ນນີ້ ມາເບິ່ງຈູດບັ້ງໄຟ ເພາະວ່າເພິ່ນປ່ຽນແລ້ວວ່າ. ພຸ້ນ ວັນທີ 9 ພຸ້ນ. ວັນທີ 9 ເລີຍ 11 ບາດ. ເພິ່ນເຮັດໃຫ້ມື້ມັນ ມື້ພັກເດ້ ຕາມເບິ່ງຫັ້ນເນາະ ພັກລາຊະການຫັ້ນນະ. ບັ້ງໄຟ ບັ້ງໄຟທ່າແຂກ ບັ້ງໄຟທ່າແຂກ. ບ້ານທ່າແຂກ ບ້ານທ່າແຂກ ມາເດີ ມາເດີ ວັນທີ 9 ເດີ ວັນເສົາເດີ ວັນຢຸດສຸດສັບປະດາ ວັນເສົາ ວັນເສົາ. ຖືກວັນທີ 9 ຂອງເດືອນ 5 ພາລູກພາຫຼານມາເບິ່ງຈູດບັ້ງໄຟເດີ ພາຊູ້ພາແຟນມາຫຼິ້ນມາທ່ຽວ. ບ້ານທ່າແຂກຢູ່ຊານເມືອງນີ້ລະ ບໍ່ໄກບໍ່ໄກ. ມາໃກ້ຊິຮອດກໍຫຼຽວເຫັນລະ ທ່ານຜູ້ຊົມເອີຍ. ໄປລົງເຄື່ອງ ມາເກັບຄ່າທີ່ແລ້ວ ບ້ານເຈົ້າ. ນັ້ນລະ ມັນບໍ່ໄດ້ໄກ ບ້ານທ່າແຂກເນາະ. ມາໃກ້ຊິຮອດກໍຫຼຽວເຫັນແລ້ວຫວາ. ບັ້ງໄຟນີ້ໂຊໃນນີ້ ບັ້ງ ມາ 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 ມາຊື້ບັ້ງໄຟຊ່ອຍເພິ່ນແດ່ນະ. ບໍ່ແມ່ນມື້ໃດເພິ່ນກໍຍັງໄດ້ຂາຍເລີຍໄດ໋ ໃນການກະເຊີນຊິຮອດມື້ໃດນີ້ ຢ້ານເນາະ ບໍ່ທັນໄດ້ຮອດມື້ກໍມີໄດ້ຂາຍແລ້ວນີ້ ກະເຊີນຊິຮອດມື້ນີ້ວ່າ ຢ້ານບໍ່ພໍນີ້ຊ່ຳນີ້ນະ. ມາ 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 ເພິ່ນຂາຍບໍ່ໄດ້ແພງດອກ. ອັນນ້ອຍ ອັນນີ້ກໍ 10 ພັນກີບ ເພິ່ນເວົ້ານະ. ລູກຫຼານເອີຍ ມາຊື້ມາສ່ຽງດວງເດີ ຜູ້ແຊຜູ້ສາວ. ດວງຊິຂຶ້ນບໍ່? ເອົາດຽວແລ້ວ ຊິຮັ່ງຊິມີບໍ່? ທ່ານຜູ້ຊົມເອີຍ ໄດ້ເວລານາທີແລ້ວເນາະ ການມາສຳຫຼວດເບິ່ງກໍວ່າແມ່ນເນາະ ບຸນບັ້ງໄຟຢູ່ບ້ານທ່າແຂກນີ້ ມາຮອດແລ້ວ ແລ້ວທາງເຈົ້າພາບເພິ່ນວ່າ ເພິ່ນຂໍປ່ຽນໄປເປັນມື້ວັນເສົາ ວັນເສົານີ້ມັນເປັນມື້ວັນທີ 9 ເນາະ ຕະກີ້ເພິ່ນວ່າທີ 7 ທີ 8 ເພິ່ນປ່ຽນເປັນວັນທີ 8 ກັບທີ 9. ອັນນັ້ນລະ ຢາກຂໍແຈ້ງໃຫ້ບັນດາ FC ເນາະ ຫຼືວ່າມືຊູເປີທັງຫຼາຍ ຢາກມາຖ່າຍທຳລະວັນທີ 9 ເດີ ບ່າຍ 2-3 ໂມງລະມາໂລດ ຢູ່ທີ່ວັດບ້ານທ່າແຂກ. ທາງພໍ່ບ້ານພາເລາະມາເກັບພາບບັນຍາກາດຕອນແລງນີ້ ກະທັງໝົດທັງມວນກໍຊິພໍປານນັ້ນລະເນາະ. ຈາກນີ້ໄປ ຂໍອະນຸຍາດນຳບັນດາທ່ານຜູ້ຢູ່ໃນ ຫຼື ຕ່າງປະເທດເນາະ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າ ມື້ໜ້າ ຫວັງວ່າພໍ່ບ້ານພາເລາະຊິພາທ່ານຜູ້ຊົມໄປເບິ່ງໄປຊົມບ່ອນດີໆເນາະ. ຄຳວ່າສະບາຍດີ ສະຫວັດດີ.